ມາເດີ ມາເດີພີ່ນ້ອງທຸກຄົນ ກິນເຂົ້ານຳກັນເດີມື້ນີ້. ຊ່ຳນີ້ຄົນຢູ່ຊົນນະບົດ ຄົນພິການ ທຸກຍາກ ອາຫານກະພໍມີຊ່ຳນີ້ແລ້ວ ກະຖືວ່າໂອເຄແລ້ວເນາະ. ທຸກຄາບມັນກະບໍ່ມີຫຍັງເນາະ, ບາງຄັ້ງມັນກໍກິນແຕ່ແຈ່ວ ບາງຄັ້ງກະກິນກັບເກືອກັບເຂົ້າ ບໍ່ມີຫຍັງກິນເນາະ. ແຕ່ວ່າມື້ນີ້ນີ້ ມີໜໍ່ ແລ້ວກະມີຜັກຂົມ ແລ້ວກະມີຊີ້ນ ມີອັນຍອດໝາກອຶ ແລ້ວກະມີຊີ້ນຢູ່ນີ້ເນາະ ເຂົ້າ ກະມີຊ່ຳນີ້ ກໍຖືວ່າອາຫານການກິນຂອງອັນຊົນເຜົ່າຢູ່ຊົນນະບົດ ຫຼື ຫ່າງໄກສອກຫຼີກ ມັນກະພໍມີ ກະຖືວ່າມີຫຼາຍແລ້ວເນາະ ຊ່ຳນີ້ເນາະ. ແຕ່ລະເທື່ອມັນບໍ່ມີຫຍັງກິນເນາະ. ມາເດີທຸກຄົນ ມາກິນນຳກັນເດີເນາະ. ເອົາມືນີ້ແຫຼະ ບໍ່ຕ້ອງວ່າເອົາໄມ້ທູ ບໍ່ຕ້ອງວ່າເອົາບ່ວງເນາະ. ເອົາມືເຮົານີ້ແຫຼະ ກິນຜູ້ດຽວເນາະ ບໍ່ແມ່ນວ່າຊິກິນນຳຫຼາຍຄົນເນາະ. ກິນຜູ້ດຽວມັນກໍກິນເຂົ້າບໍ່ແຊບ ທຸກຄາບມັນກໍບໍ່ມີຫຍັງກິນ ກິນເຂົ້າຢ່າງດຽວ. ແຕ່ມື້ນີ້ນີ້ມີຊີ້ນນີ້ ເຂົາເຮັດຜີ ເຂົາປັ້ນໃຫ້ ທຸກຢ່າງທຸກແນວ ມີແຕ່ຄົນອື່ນປັ້ນໃຫ້ກິນເທົ່ານັ້ນເນາະ ເພາະວ່າເຮົາຍ່າງບໍ່ໄດ້ ເຮົາຊອກເອງບໍ່ໄດ້ເນາະ. ຊ່ວງນີ້ນີ້ເປັນຊ່ວງກິນຍອດອັນນ່າ ຜັກນ້ຳເນາະ ຍອດນ້ຳ ໝາກເຕົ້າໝາກເອື້ອຍສັງລະເນາະຊ່ວງນີ້ ແຕ່ວ່າບໍ່ໄດ້ກິນ ເພາະວ່າຍ່າງບໍ່ໄດ້ ໄປບໍ່ໄດ້ ບໍ່ໄດ້ໄປຊອກໄປຫາເນາະ ບໍ່ມີໄຮ່ມີສວນ. ເອີຍ ເສຍດາຍ ຊ່ວງນີ້ນີ້ເອົາໃບຂີງແດ່ ເອົາຍອດອັນນ່າ ຜັກນ້ຳຫັ້ນ ຕົ້ມແກງກິນແຊບໆ ເອົາຜັກອີ່ໂຕ້ໃສ່ແດ່ ໝາກເຜັດດິບແດ່ ປົນກັນແກງກິນ ປ້າ ຢູ່ໄຮ່ຢູ່ສວນຄັກສຸດ ຈັກແມ່ນຄິດຮອດເດ້ເນາະ ຄິດເຖິງກໍຈະແມ່ນອອນຊອນເດ້. ຕອນນັ້ນຍ່າງໄດ້ໄປໄດ້ນີ້ກະເຄີຍໄປແຕ່ງກິນຢູ່ໄຮ່ຢູ່ສວນ ນອນໄຮ່ນອນປ່ານີ້ລະເນາະ. ດຽວນີ້ນີ້ໄດ້ 20 ປີບໍ່ໄດ້ໄປໃສ ມີແຕ່ຢູ່ກັບຢູ່ ຢູ່ເທິງຕຽງນອນຕະຫຼອດ ຕິດຕຽງ ຈົນເກີດບາດແຜຢູ່ກົກຂາທັງສອງຂ້າງ ແລ້ວກະທັງກົ້ນສອງ ສີ່ແຜ ຈົນຕາຍລະເອີຍ ຮັກສາບໍ່ຫາຍ 6-7 ປີແລ້ວມັນເນາະ ບາດແຜຫັ້ນກະຍ່າງບໍ່ໄດ້ນີ້ເກືອບ 20 ປີແລ້ວ ທຸກຄົນເອີຍ ທຸກຍາກແຮງເດີນີ້. ຢູ່ນອກມັນກໍເປັນແນວນີ້ ຊ່ຳນີ້ແຫຼະ. ບາຍບາຍ ເຈີກັນໃໝ່ ມາກິນເຂົ້ານຳກັນເດີ.